ສະບາຍດີທຸກຄົນ ສະບາຍດີ ສະບາຍດີ. ມື້ນີ້ວັນຈັນ ວັນທີ 21 ເນາະ ລານ້ອຍກຳລັງຈະກຽມເຄື່ອງເດີນທາງໄປເມືອງລ້ອງຊານ ໄຊສົມບູນ ແຂວງໄຊສົມບູນເນາະ ຢູ່ ສປປ ລາວ. ແຕ່ວ່າຢູ່ ເມື່ອກ່ອນເປັນເຂດພິເສດ ແຕ່ດຽວນີ້ເຂົາເອີ້ນແຂວງ ເປັນແຍກມາເປັນແຂວງໄຊສົມບູນ ເປັນແຂວງທີ່ອັນດັບທີ 17 ທີ່ຂຶ້ນກັບ ສປປ ລາວເນາະທຸກຄົນເນາະ. ລານ້ອຍກຳລັງມຸ່ງໜ້າອອກລົດເດີນທາງໄປໄຊສົມບູນ ເມືອງລ້ອງຊານ. ແຕ່ວ່າລະຫວ່າງທາງທີ່ລານ້ອຍກຳລັງເດີນທາງ ຝົນຕົກໜັກແຖວນະຄອນຫຼວງວຽງຈັນນະ ຝົນກຳລັງຕົກເລີຍ ຝົນຕົກແທ້ຕົກວ່າ ຕົກແຮງໆ ຝົນກຳລັງຕົກ ທີ່ວ່າຂະນະທີ່ລານ້ອຍກຳລັງເດີນທາງເນາະ ເພາະວ່າຂະລານ້ອຍອອກນະຄອນຫຼວງປະມານ 10 ໂມງ 10 ໂມງເຄິ່ງເນາະ ແລ້ວຂະລານ້ອຍໄດ້ມາແວ່ກິນອາຫານທ່ຽງຢູ່ເມືອງປາງືມປະມານ 11 ໂມງເຄິ່ງນີ້ແຫຼະ. ຂະລານ້ອຍມາແວ່ກິນອາຫານ ກິນເຂົ້າກ່ອນ ເຕີມນ້ຳມັນກ່ອນ ເຕີມນ້ຳມັນລົດ ແລ້ວກໍເຕີມນ້ຳມັນຕົວເອງເນາະ. ມາເດີ ກິນເຂົ້າທ່ຽງກັບລານ້ອຍເນາະ ຊ່ວງນີ້ທີ່ລານ້ອຍກິນເຂົ້າທ່ຽງເນາະ ຕອນນີ້ໂມງນີ້ວ່າຊັ້ນຊະ. ອັນນີ້ລານ້ອຍມາພາກເອົາເນາະ ອັນນີ້ກິນກ໋ວຍຕຽວ ກ໋ວຍຕຽວນ້ຳຕົກເຂົາວ່າເນາະ ແຕ່ວ່າມັນອອກຫວານໆໜ້ອຍໜຶ່ງ ລານ້ອຍບໍ່ມັກປານໃດ ລານ້ອຍໃສ່ໝາກນາວຕັ້ງສອງບິ້ງເນາະ. ຫຼັງຈາກກິນເຂົ້າກິນນ້ຳເສັດສິ້ນແລ້ວ ອັນນີ້ທີມງານທຸກຄົນເນາະ ລານ້ອຍກຳລັງຊິເດີນທາງມຸ່ງໜ້າໄປແຂວງໄຊສົມບູນ ແລ້ວກະເມືອງລ້ອງຊານເນາະ. ອັນນີ້ແມ່ນທາງແຍກທີ່ວ່າຈະເຂົ້າລ້ອງຊານ ຖ້າວ່າເບື້ອງນັ້ນຈະແຍກໄປທາງພາກໃຕ້ນີ້ ຍິນດີຕ້ອນຮັບເຂົ້າແຂວງໄຊສົມບູນເນາະທຸກຄົນເນາະ. ຂະລານ້ອຍມານຳກັນຢູ່ປະມານ 14 ຄົນເນາະທຸກຄົນ ເພາະວ່າໃຊ້ລົດສອງຄັນ ລົດກະບະໜຶ່ງຄັນ ແລ້ວກໍລົດຕູ້ທີ່ວ່ານຳທາງກ່ອນໜ້ານັ້ນມີຄັນໜຶ່ງເນາະ ທີ່ວ່າຂີ່ລົດຕູ້ມີຄັນໜຶ່ງທີ່ລານ້ອຍພາທຸກຄົນ. ອັນນີ້ເປັນຄັ້ງແລກທີ່ລານ້ອຍຈະໄປລ້ອງຊານເລີຍນະທຸກຄົນ ລານ້ອຍບໍ່ເຄີຍໄປແຂວງໄຊສົມບູນຈັກເທື່ອ. ອັນນີ້ເປັນຄັ້ງແລກທີ່ລານ້ອຍຈະໄດ້ເດີນທາງມາໄຊສົມບູນ ແລ້ວກໍເປັນການຕື່ນເຕັ້ນຫຼາຍໆທີ່ຈະມາລ້ອງຊານ. ບາງທີອາດເຈີຢູທູບເບີສາວລ້ອງຊານຫຼາຍໆຄົນເນາະ ທີ່ວ່າຢູ່ນີ້ ແຕ່ວ່າລານ້ອຍແຊັດກັບນ້ອງດີມແລ້ວວ່າ ນ້ອງດີມວ່າຖ້າມີໂອກາດເຈີກັນເດີເອື້ອຍລານ້ອຍ ແຕ່ລານ້ອຍກໍຈະພະຍາຍາມຫາໂອກາດເພື່ອຈະໄປຫຼິ້ນໄປຢາມນຳນ້ອງດີມເນາະ ເພື່ອຈະໄປຫາກັນ ໄປທັກທາຍສະບາຍດີກັນເນາະ. ອັນນີ້ເນາະ ຕອນນີ້ເຮົາກໍກຳລັງມຸ່ງໜ້າເຂົ້າສູ່ເມືອງລ້ອງຊານເນາະທຸກຄົນເນາະ ອັນນີ້ນະ. ລະຫວ່າງການເດີນທາງນະ ທາງຍາກຫຼາຍ ທາງເຂົ້າມາເມືອງລ້ອງຊານ ເພາະວ່າເປັນທາງດິນແດງເນາະທຸກຄົນເນາະ ທາງບລຸກຄຸກຄິກ ສະນັ້ນກໍເລີຍຄ່ອຍມາ ຂະລານ້ອຍກໍເລີຍໃຊ້ເວລາຈຳນວນໜຶ່ງທີ່ໃນການຂີ່ລົດຄ່ອຍໆມາ ເພາະວ່າທາງຍາກຫຼາຍ. ເບິ່ງແຕ່ລານ້ອຍ ເບິ່ງແຕ່ຂີ່ລົດນີ້ເປັນຂະປຸກຂະປຸ້ຍ ທາງຍາກເຫຼືອເກີນເນາະ ແຕ່ວ່າກໍຄ່ອຍມາ ມາຮອດຕະຫຼອດປອດໄພເນາະທຸກຄົນເນາະ. ຄ່ອຍໆຂີ່ມາ. ອັນນີ້ແມ່ນເສັ້ນທາງທີ່ມຸ່ງໜ້າໄປສູ່ເມືອງລ້ອງຊານເນາະທຸກຄົນເນາະ. ລານ້ອຍຈະເຮັດວຽກຢູ່ເມືອງລ້ອງຊານປະມານ 10 ວັນເດີທຸກຄົນເດີ. ຝາກຕິດຕາມລານ້ອຍສາວຊຽງຂວາງແດ່ເດີ ເພາະວ່າລານ້ອຍຈະທຳງານຢູ່ນີ້ ແຕ່ລານ້ອຍຈະເຮັດເປັນ EP ໄປເນາະທຸກຄົນເນາະ. ຝາກຕິດຕາມວ່າລານ້ອຍຈະມາເກັບ ຈະເອົາເລື່ອງ ເອົາອີ່ຫຍັງມາຝາກໃນແຕ່ລະວັນ ແຕ່ລະວັນທີ່ວ່າລານ້ອຍຢູ່ເມືອງລ້ອງຊານເນາະ. ອັນນີ້ເຮົາຈະມຸ່ງໜ້າເຂົ້າເມືອງລ້ອງຊານ ຈະເຫັນວິວເມືອງລ້ອງຊານແວບໆແລ້ວທຸກຄົນ. ອັນນີ້ໃກ້ຈະຮອດແລ້ວ ເພາະວ່າລານ້ອຍຈະບໍ່ໄດ້ເອົາຕາມໂມງເວລາປານໃດເນາະ ລານ້ອຍຈະເອົາເລັ່ງລັດຕັດຕອນວ່າຊັ້ນຊະ ເລັ່ງລັດຕັດຕອນມາເນາະ ກໍເລີຍວ່າຫຍໍ້ໆມາປະມານນີ້ເນາະທຸກຄົນເນາະ. ກຳລັງມຸ່ງໜ້າເຂົ້າສູ່ເມືອງລ້ອງຊານແລ້ວທຸກຄົນ. ດຽວມາຊົມເມືອງລ້ອງຊານກັບລານ້ອຍເນາະ. ອັນນີ້ກັບລານ້ອຍກໍເປັນຄັ້ງແລກທີ່ວ່າໄດ້ເຫັນເມືອງລ້ອງຊານ ເພາະວ່າໄດ້ຍິນມາແຕ່ນ້ອຍພຸ້ນ ລ້ອງຊານ ລ້ອງແຈ້ງ ເຂດພິເສດໄຊສົມບູນຊີ້ນະ. ອັນນີ້ກໍຈະເປັນຄັ້ງແລກທີ່ວ່າຈະເຂົ້າມາເຫັນເມືອງລ້ອງຊານ ແຂວງໄຊສົມບູນເນາະ ເປັນເຂດພິເສດ. ແຂວງໄຊສົມບູນຈະມີປະຊາກອນບໍ່ຫຼາຍປານໃດເນາະ ປະຊາຊົນບໍ່ຫຼາຍປານໃດ ແຕ່ວ່າຈະກວມເອົາຊົນເຜົ່າມົ້ງຈຳນວນຫຼາຍນີ້ຈະເຂົ້າສູ່ເມືອງລ້ອງຊານແລ້ວທຸກຄົນ. ທິວທັດທຳມະຊາດ ອາກາດເຢັນດີຂະໜາດ ປ້າ ໃບໄມ້ ຢູ່ໃນເມືອງດົນແລ້ວ ບໍ່ເຫັນພູຜາປ່າໄມ້ດົນແລ້ວເນາະ ກໍເລີຍວ່າພາກັນກະຕ່າງເຂົ້າມາຫຼິ້ນຊົມທຳມະຊາດແດ່. ທຳມະຊາດເມືອງລາວເນາະທຸກຄົນ. ຕັ້ງແຕ່ເຂົາລານ້ອຍເດີນທາງເຂົ້າເຂດພິເສດ ເຂົ້າມາໄຊສົມບູນນະ ມີທະຫານຍາມຢູ່ສາມບ່ອນເດ້ ຈະມີປ້ອມຍາມແບບນີ້ຢູ່ສາມບ່ອນເນາະ. ຖ້າເຂົ້າມາ ຕັ້ງແຕ່ເຂົ້າມາແວ່ທາງເຂົ້າມາເມືອງ ເພື່ອຈະເຂົ້າມາລ້ອງຊານນະ ກໍຈະມີປ້ອມຍາມທະຫານມີສາມຈຸດເນາະ ທີ່ວ່າເພິ່ນຍາມຢູ່ຕະຫຼອດທາງເພິ່ນ. ອັນນີ້ກຳລັງມຸ່ງໜ້າເຂົ້າສູ່ເມືອງລ້ອງຊານແລ້ວທຸກຄົນ. ຍິນດີຕ້ອນຮັບສູ່ເມືອງລ້ອງຊານເດີທຸກຄົນເດີ. ຍິນດີຕ້ອນຮັບເຂົ້າສູ່ເມືອງລ້ອງຊານ ແຂວງໄຊສົມບູນ ຈັງຫວັດໄຊສົມບູນເນາະທຸກຄົນເນາະ ຢູ່ ສປປ ລາວເດີທຸກຄົນເດີເນາະ. ຖ້າຜູ້ໃດກາຍມາທາງນີ້ກໍມາທ່ຽວມາຢາມໄດ້ເດີ. ລານ້ອຍກໍຄັ້ງແລກຄືກັນເນາະ ຕ່າງມາທ່ຽວນຳ ແລ້ວກໍຕ່າງມາທຳງານນຳ ເພາະວ່າລານ້ອຍຈະມາທຳງານຢູ່ນີ້ 10 ວັນທຸກຄົນ. ທ້ອງຟ້າແຈ່ມໃສ ຟ້າຫຼັງຝົນສວຍງາມສະເໝີ ເພິ່ນວ່າ ສວຍງາມຫຼາຍ ຟ້າຫຼັງຝົນ ງາມຫຼາຍ ງາມຫຼາຍ. ອັນນີ້ຍິນດີຕ້ອນຮັບສູ່ເມືອງລ້ອງຊານເດີທຸກຄົນເດີ ມາຮັບຊົມເມືອງລ້ອງຊານດ້ວຍກັນນະຈ໊ະ. ປັນຈັ່ງໃດທຸກຄົນ ຊົມເມືອງລ້ອງຊານແລ້ວບໍ່ ທຸກຄົນ ເປັນຈັ່ງໃດ? ຂອງລານ້ອຍຊອກບ້ານພັກເອົາແທ້ວ່າ ເພາະວ່າຊອກບ້ານພັກທີ່ວ່າມັນມີຕຽງຄູ່ເນາະ ເພາະວ່າບ້ານພັກມີແຕ່ຕຽງດຽວ ສະນັ້ນຂອງລານ້ອຍກໍເລີຍພາກັນຊອກບ້ານພັກຢູ່ ກວ່າຈະໄດ້ກໍບໍ່ແມ່ນງ່າຍໆ ຊອກໄປຊອກມາຢູ່ນີ້ລະ ເລາະອ້ອມເມືອງລ້ອງຊານ ເພາະວ່າເມືອງລ້ອງຊານຈະເປັນຕົວເມືອງຂະໜາດອ່າວນ້ອຍເນາະ ອັນນີ້ໜ້າຈະເປັນໂຮງຮຽນ ມ.ປາຍເຂົາເຈົ້າ. ໃນທີ່ສຸດຂອງລານ້ອຍກໍໄດ້ບ້ານພັກແລ້ວທຸກຄົນເນາະ ມາຊົມບ້ານພັກກັບລານ້ອຍເດີທຸກຄົນ ວ່າບ້ານພັກລານ້ອຍຈະໜ້ານອນຂະໜາດໃດ. ດຽວຈະພາທຸກຄົນຂຶ້ນໄປຊົມວິວເມືອງລ້ອງຊານ. ຊັ້ນສອງ ເພາະວ່າບ້ານພັກມີສອງຊັ້ນເນາະທຸກຄົນເນາະ. ນີ້ ບ້ານພັກມີສອງຊັ້ນ. ນີ້ຄືໃນເມືອງລ້ອງຊານທຸກຄົນ. ອ້ອມຮອບດ້ວຍພູຜາປ່າໄມ້. ນີ້ຄືວິວເມືອງລ້ອງຊານ. ພູຜາປ່າໄມ້ງາມຫຼາຍ. ອາກາດດີດີທຸກຄົນ ອາກາດເຢັນສະບາຍຊື່ນໃຈ. ລານ້ອຍພັກຢູ່ບ້ານພັກຊາລຸນນີ. ອັນນີ້ລານ້ອຍຂຶ້ນມາຊັ້ນສອງ ແຕ່ລານ້ອຍພັກຢູ່ຊັ້ນລຸ່ມພຸ້ນລະເນາະ. ບ້ານພັກ ບ້ານພັກ ຫ້ອງເບີ 5 ຫຼອກລວງ. ທີ່ພັກ ກະເປົາ ຕູ້ເສື້ອຜ້າ. ນອນຄົນດຽວທຸກຄົນ ນອນຄົນດຽວ ນອນຄົນດຽວ ນອນຄົນດຽວ. ຫ້ອງນ້ຳກວ້າງມາກ. ທຸກຄົນ ລານ້ອຍກໍຮອດທີ່ພັກແລ້ວເນາະ ຕອນນີ້ເນາະ ລານ້ອຍກໍຮອດທີ່ພັກແລ້ວ ຮອດດ້ວຍຄວາມປອດໄພເນາະທຸກຄົນເນາະ ເພາະວ່າລານ້ອຍຈະຢູ່ນີ້ 10 ວັນເນາະ ແລ້ວກໍລານ້ອຍກໍຈະຖ່າຍວິດີໂອໃຫ້ທຸກຄົນຊົມທຸກວັນເນາະ ສັນຍາວ່າຈະພະຍາຍາມຖ່າຍວິດີໂອໃຫ້ທຸກຄົນຟັງ ໃຫ້ທຸກຄົນເບິ່ງ ໃຫ້ທຸກຄົນຊົມ ເພາະວ່າລານ້ອຍຈະຕ້ອງເຮັດງານແດ່ ສະນັ້ນລານ້ອຍກໍເລີຍຈະພະຍາຍາມທຳງານໃຫ້ທຸກຄົນໄດ້ເບິ່ງຊົມແດ່ ແລ້ວກໍໄດ້ທຳງານໄປພ້ອມແດ່ເນາະ. ລານ້ອຍບາຍບາຍ ເພາະວ່າດຽວນີ້ລານ້ອຍກໍເຖິງທີ່ພັກລຽບຮ້ອຍແລ້ວເນາະທຸກຄົນເນາະ. ເຖິງທີ່ພັກ ລານ້ອຍນອນຄົນດຽວຈຶ່ງສະດວກສະບາຍ ເພາະວ່າບາງທີລານ້ອຍອາດຈະໄລຟ໌ສົດແດ່ ລານ້ອຍກໍເລີຍນອນຄົນດຽວ ເພາະວ່າຜູ້ຍິງມາດ້ວຍກັນຫ້າຄົນເນາະ ແຕ່ວ່າເຂົາເຈົ້ານອນຄູ່ກັນ ແຕ່ລານ້ອຍນອນຄົນດຽວເນາະ. ບາຍບາຍທຸກຄົນ ແລ້ວພົບກັນ EP ໃໝ່ເດີ ບາຍບາຍ.